ເດີ ມາເດີ. ມາກິນເຂົ້ານຳກັນມາ. ເອົາມາພີ່ນ້ອງ ກິນເຂົ້ານຳກັນ ເອີ້ນແລ້ວເອີ້ນອີກເດີ. ມາເດີ. ກິນເຂົ້າຮ່ວມພາ ໝົດເທົ່ານັ້ນແຫຼະພີ່ນ້ອງເອີຍ. ເຂົ້າໃໝ່ເບິ່ງ. ສ່ວນບ່າວຈ່ອຍກໍຊິກິນຄືກັນນີ້ກະ ຫາມຸມຫາພາບກ່ອນ. ໃສ່ແລ້ວນາງເອກເຮົາ ເຫັນຢູ່ບໍ່? ເອົາພີ່ນ້ອງມາ. ມາເດີ ມາເດີ. ຍັງອ່ອນຢູ່ ມະກອກ. ມະກອກກໍມະກອກໃຫ້ມັນອັນນ່າ ບໍ່ໄດ້ໃຫ້ມັນຫຼົ່ນເອງພີ່ນ້ອງເອີຍ. ໄມ້ຟາດເລີຍ. ເອື້ອຍເຈົ້າວ່າມັນບໍ່ແຊບ ລາວວ່າ. ມັນແບບມັນບໍ່ຫອມຫັ້ນນະ. ມັນບໍ່ຫອມແບບ ແຕ່ນ້ອງໃຈວ່າບໍ່ກ່ຽວ ຂ້ອຍຢາກໄດ້. ແມ່ນຂ້ອຍເອົາໃຫ້ໄດ້. ເອີ ເອົາໄມ້ຟາດ ໄມ້ແມ່ນຟາດລົງຂ້າງໃນ. ມັນເຈີຢາກໄດ້ບໍ່ ອີຫຍັງກໍເອົາໂລດແຫຼະ ຟາດຕຸ່ມໆໂລດແຫຼະ. ແນ່ ຟົດແລ້ວ. ແບບວ່າງ່າຍວ່າມັນບໍ່ສຸກເນາະ ມັນບໍ່ໄດ້ຫຼົ່ນເນາະ. ແມ່ນ ແບບມັນບໍ່ຫຼົ່ນແລ້ວ ມັນຍັງອ່ອນຢູ່. ແຕ່ວ່າມັນມີລົດແບບເອາະສົ້ມເອາະພຸ້ນນະ. ກົກຕົວພາເອີ້ນໄປເກັບປີແລ້ວນີ້ເນາະ. ແຊບໄດ໋ກົກນັ້ນເດ້ ມັນຊີ້ນມັນຫຼາຍ. ປ້າ ຄັນສຸກຊະເນາະ ເຮົາເອົາໄປຕຳອັນນັ້ນ. ພໍລະ ໃສ່ຫຼາຍບໍ່ແຊບ. ແຊບເບິດ. ໂອ້ ເຮັດໄດ້ບາດນີ້. ດີຕຳບັກຫຸ່ງ ຕຳບັກຫຸ່ງກໍແລ້ວ. ແກງໜໍ່ໄມ້ກໍສຸກ. ໂອ້ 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 ໂອ້. ເບົາໆ ເບົາໆ ເຫັນເທືອໃສ່ເຄື່ອງປຸງແຕ່ລະຢ່າງນີ້ ຕົກໃຈຕະຫຼອດ. 12 ພັນ. ເອົາປາຍມີດຫັ້ນນະ ເອີ້ຍວ່ານະ ເລັບໂຕບໍ່ມີ. ເອົາມີດຈິ້ມເອົາ ເອົາປາຍມັນ. ສະໜຸກໃດກໍເຮັດແນວນັ້ນໂລດ. ມັນມີແຊບເດັດ ປາແດກປາຫຼ້າ. FC ອັນບ້ານຟ້າເນາະ ເບິ່ງນ້ອງໃຈນີ້ ໂອ້ ມື້ນັ້ນມີຄົນໂທມາ ເພິ່ນວ່າ ນ້ອງໃຈຄ່າດອງເທົ່າໃດ ເພິ່ນວ່າ. ໂອ້ ແຕ່ວ່າໄດ້ລຸ້ນປູ່ນ້ອງໃຈ. ເອີຍ ເອີຍ ວ່າໃສ່ໂຕນີ້ນະເດີ ປາແດກນີ້. ພໍ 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 ເອົາໄວ້ຕຳບັດນີ້. ຊິເວົ້າຫຼາຍເລື່ອງແນວອື່ນກໍບໍ່ເນາະ. ເອີ ມີຖາມວ່າຄ່າດອງເທົ່າໃດ ພรุ่ງນີ້ຈະໄປຂໍວ່າ. ວ່າ ໂອ້ຍ ຄົບແລ້ວເນາະ. ໂອ້ ບ່າວຈ່ອຍກໍບໍ່ຈັກແນວຊິວ່າ ໄປເບິ່ງໂປຣໄຟລ໌ແລ້ວລຸ້ນປູ່ເລີຍ. ແມ່ນບໍ່ລຸ້ນໂທດພຸ້ນນະ. ແຊບ ແຊບ. ໝາກກະຫຼົ່ນໂຕນີ້ແນ່ນີ້ ມັນຊິເບີຊິຕິດອັນນັ້ນນະ. ເອີ ຈະປຸງແລ້ວໂຕນີ້. ມີແຕ່ຄົນຢາກໄດ້ເຟສ ຢາກໄດ້ລາຍ ນ້ອງໃຈເອີຍ. ບໍ່ມີຊະວ່າ ເອົ້າ ບ່າວຈ່ອຍນີ້ເອົາເງິນໄປໃຫ້ນ້ອງໃຈແດ່. ບໍ່ມີເລີຍ ບໍ່ມີເລີຍ. ມີແຕ່ຂໍລາຍ ຂໍແຕ່ລາຍ. ອີກຢ່າງບ່າວຈ່ອຍນີ້ ໄປໄທຟຣີ. ຈັກເພິ່ນເວົ້າອີກ. ອັນນີ້ໃຫ້ກຳລັງໃຈນ້ອງໃຈໜ່ອຍເນາະ. ສ່ວນບ່າວຈ່ອຍກໍໃຫ້ຄືກັນ ແຕ່ລະງວດກໍ ຄັນເດືອນໃດປັງໆກໍໃຫ້ ແຮ່ງໃຫ້ແຫຼະ. ເດືອນເມື່ອກີ້ນີ້ຕິດລົບ ເດືອນນ້ອງໃຈບໍ່ມີພະລັງ. ຈັດວັນເກີດໃຫ້ລູກກໍຍັງອັນນັ້ນແຫຼະເນາະ. ຈັດງານວັນເກີດໃຫ້ລູກຊາຍກໍໄດ້ອັນ FC ເພິ່ນຊ່ອຍ ກະຊັ້ນກະ ຊ່ອຍ ບໍ່ມີເງິນຊ້ຳ. ຍ້ອນຫຼັງໃຫ້ລູກ. ໄດ້ອ້າຍຮັກຜູ້ໃຫຍ່ໃຈບຸນເພິ່ນຊ່ອຍມາຈັດງານວັນເກີດໃຫ້ລູກຊາຍກະ ເພິ່ນຊ່ອຍມາ 100 100 ໂດລາ ກໍໄດ້ຈັດ. ໂອເຄ ບາດນີ້ ນ້ອງໃຈລົງມືຕຳບັກຫຸ່ງແລ້ວພີ່ນ້ອງເອີຍ ຄຸກກັນຢ່າງຄັກ ຈິງຈັງຂະໜາດໃດ. ຫິວເຂົ້າ ຫິວເຂົ້າ. ຢ່າວ່າແຕ່ນ້ອງໃຈເອີຍ ບ່າວຈ່ອຍນີ້ກໍຫິວຄືກັນຫັ້ນແຫຼະ. ແຊບບໍ່? ແຊບເລີຍ ເພາະວ່າເອື້ອຍຕື່ມປາແດກອີກ. ໃຫ້ເຄຣດິດເອື້ອຍບໍ່ ຫຼືໃຫ້ນ້ອງ? ບໍ່ແລະ ນ້ອງປຸງເດ້ ມີແຕ່ເອື້ອຍຕື່ມປາແດກຊື່ໆ. ນີ້ແຫຼະ ຖ້າດົນນີ້. ເປັນຈັ່ງໃດ? ໂອ້ ຍົກໂປ້ຕະຫຼອດ. ແຊບ ເອົາໄປແລ້ວ ໄປເອົານັ້ນເດ້. ເອົາຫຍັງເນາະ? ເອົາຈານ ຈານ. ເອົາທີລະຢ່າງ ນ້ອງເຈົ້າ ເຈົ້າເຂົ້າໃຈ. ເປັນຕາເມື່ອຍເນາະ ແລ່ນໄປແລ່ນມາ. ເອົາມາກອງໄວ້ຢູ່ນີ້ກໍແລ້ວແລ້ວ ຈັດ. ເອີ ເອົາມາແລ້ວເດີ. ແຊບໆໆ ເຮັດນີ້ກໍເຮັດອາຫານໃຫ້ພໍ່ໃຫ້ແມ່ອີກເດ້ນີ້ ເຮັດໄກ່ອີກເດ້ນີ້. ເຮັດຢູ່ເຮັດກິນໃຫ້ພໍ່ແມ່ອີກເນາະ. ເຊິ່ງເຮົາໜ້າຈະບໍ່ໄດ້ຢູ່ຖ່າຍແລ້ວ ເພາະວ່າຈະຄ່ຳແລ້ວ. ອຸປະກອນລາວຢູ່ເທິງໝົດ. ຊັ້ນວາງ ພໍ່ເພິ່ນເຮັດຄັກໆ ກໍບໍ່ເຄີຍ. ພໍ່ເຄີຍເຮັດ ແມ່ເຮັດ. ເອີ ເນາະ. ລະວັງມັນຕົກໃສ່ຫົວ. ເອົາ. ໂອເຄ ເຕັມມາຂ້າງໃນໄດ້. ໄດ້ແລ້ວບໍ່ນີ້? ຊີມບາດດຽວແລ້ວເລີຍ. ແລ້ວ. ໝັ້ນໃຈແລ້ວນະເຮີ້ຍ. ໝັ້ນໃຈເລີຍເນາະ. ນ້ອງເຮັດນະ. ເອົາ ແນວໃດກໍໄດ້ນະ. ທາງບ່າວຈອຍນີ້ຊິກິນນຳດອກ. ພຸ້ນ ເອົາ ນີ້ເອົາຕົວນີ້ກໍໄດ້ນີ້ ເອີຍ. ເອົາຕົວນີ້ ໃສ່ຈອງ. ຕົວນັ້ນ ກໍສີສັນແບບມະຂາສົ້ມຕຳຢູ່ແລ້ວເນາະ. ຕຳເພິ່ນເລີຍ ຕຳບໍ່ມີປາແດກ. ເຮັດສອງຈານບໍ່ໄດ້ແບ່ງໃຫ້ແມ່ບໍ່? ໃຫ້ແມ່ໃຫ້ນ້ອງບໍ່? ຕຳອີກ. ແບ່ງໃຫ້ນ້ອງ. ເພິ່ນວ່າຕຳອີກ. ຕຳອີກບໍ່? ເພາະວ່າມະນາວກໍຍັງເດ້. ປາແດກ. ໝາກຫຸ່ງກໍຍັງບໍ່? ໝາກຫຸ່ງກໍຍັງ. ນີ້ພີ່ນ້ອງ ສີສັນເປັນຕາກິນອີ່ຫຼີເນາະ. ເຫັນບໍ່ ສີສັນມັນເປັນນ້ຳມະກອກຫັ້ນ. ມັນຈັ່ງດຳຫັ້ນ. ຈັ່ງແຊບໆເນາະ. ໂອ້ຍ ສຸດຍອດເລີຍ ຕຳໝາກຫຸ່ງໃສ່ ຈັກບ້ານເພິ່ນເອີ້ນຫຍັງເນາະ ຖ້າວ່າໝາກກອກ ໝາກກອກ. ພາສາບລູເວົ້າໝາກກອກວ່າຫຍັງ? ກອກ. ຮະ? ກອກ. ກອກ. ເອົາ ຄືມາສັ່ນກະດະກະເດາະ ກອກ. ກອກ. ຄຳດຽວເລີຍ. ບໍ່ມີໝາກບໍ່? ມີກອກເລີຍ ອິດກອກ. ປົງເລີຍ. ແມ່ນໝາກກອກ. ຄຳດຽວເລີຍເດ້ ຄືແຫຼະລາວວ່າ ເຮົາພັດໝາກກອກບໍ່? ເອົາ ນ້ອງໃຈ ສຸກແລ້ວບໍ່ບາດນີ້? ແລ້ວຮຽບຮ້ອຍໝົດແລ້ວບໍ່? ໂດຍ. ເອົາ ເອີ້ນ FC ເພິ່ນມາກິນເຂົ້າເດີ. ມາເດີ ກິນເຂົ້າ ນ້ອງໃຈຕຳໝາກຫຸ່ງ ແລະແກງໜໍ່ໄມ້. ມາເດີ. ເອົາ ລົງມືກ່ອນ. ແຊບເລີຍແນ່ນອນ. ດຽວຊິເຂົ້າກິນຕາມຫຼັງ ທາງບ່າວຈອຍນີ້ກະ ແຊບບໍ່? ຕຳບັກຫຸ່ງ. ເຮັດເອງກິນເອງເນາະ ນີ້ແຫຼະ ເຂົ້າໃໝ່ພ້ອມໄດ໋ນີ້ເນາະ ສຸດຍອດ. ເຂົ້າໃໝ່ ຕຳບັກຫຸ່ງ ແກງໜໍ່ໄມ້ ຮ້ອນໆ. ມາພີ່ນ້ອງ ມາກິນເຂົ້ານຳກັນ ມາ ມາທາງ ທັງສອງຊ່ອງທາງເດີ ບໍ່ວ່າຈະເປັນທາງບ້ານແດງ ແລະ ບ້ານຟ້າເດີ. ມາເດີ. FC ຢາກເບິ່ງຄລິບຍາວໆ ກໍເຂົ້າມາເບິ່ງໃນບ້ານຟ້າເດີພີ່ນ້ອງເດີ ບ້ານແດງເນາະ. ບ່າວຈອຍເຊໂປນ ພິມຄຳວ່າບ່າວຈອຍເຊໂປນເດີ ໄດ້ເບິ່ງຄລິບຍາວເລີຍເນາະ ຊົມແບບຈຸໃຈເລີຍພີ່ນ້ອງ. ມາເດີ ມາເດີ. ມາກິນເຂົ້ານຳກັນມາ. ເອົາ ມາພີ່ນ້ອງກິນເຂົ້ານຳກັນ ເອີ້ນແລ້ວເອີ້ນອີກເດ້. ມາເດີ. ກິນເຂົ້າຮ່ວມພາ ໝົດເທົ່ານັ້ນແຫຼະພີ່ນ້ອງເອີຍ. ເຂົ້າໃໝ່ເບິ່ງ. ສ່ວນບ່າວຈອຍກໍຊິກິນຄືກັນນີ້ກະ ຫາມຸມຫາພາບກ່ອນ. ໃສ່ແລ້ວນາງເອກເຮົາ ເຫັນຢູ່ບໍ່? ເອົາ ພີ່ນ້ອງມາ. ມາເດີ ມາເດີ. ມາເດີ. ໂອ້ ທັງ ຕອນນີ້ມີຫຸງເຂົ້າງາມແລ້ວເນາະ. ບໍ່ໄດ້ຫ່ວງເລີຍ. ບໍ່. ໜູ ໜູ. ກິນອາຫານກັນນະ ນ້ອງໃຈລາວຄືຊິນັ້ນດອກ. ກິນຕະຫຼອດທຸກມື້. ນີ້ຕຳຫຸ່ງ. ຫວານເນາະ. ຕອນເຊົ້າໄດ້ກິນເນາະນ້ຳ. ບ່າວຈອຍກິນສັດປ່າໄປແລ້ວ. ແມ່ເພິ່ນເຮັດຫຍັງນະ? ຕົ້ມບໍ່? ຕົ້ມ. ຕົ້ມ. ມີແຕ່ສັດປ່າໝົດແຫຼະ ນ້ອງພາກິນມື້ນີ້ນະ. ໜໍ່ໄມ້ກໍປ່າ. ຕົ້ມ ຕົ້ມໝາກຖົ່ວ ແມ່ຕົ້ມໝາກຖົ່ວ ເພິ່ນຊິກິນແບບວ່າກິນເມັດມັນນະ. ໜໍ່ໄມ້ສະຮ້ອນກິນຍາກ. ກິນໂລດແລ້ວ ບໍ່ຕ້ອງເກງໃຈ. ເຂົ້າກໍໄດ້. ແຊບເນາະ ຕຳຫຸ່ງເນາະ. ເຮົາໄດ້ໝາກອັນນີ້ບໍ່ ມາໃສ່ນີ້ບໍ່ ມັນຈັ່ງນັ້ນ ລົດຊາດນີ້. ເຂົ້າເຮົາເດ້ ບໍ່ມາ ເຂົ້າໃໝ່ເນາະ. ຍຳມະກອກ ສົ້ມອີ່ຫຼີ. ສົ້ມບໍ່? ຈະຍຳມຶງ ຄັກອີ່ຫຼີ. ຄັກບໍ່? ແບບມັນອອກຫວານໆນະ ຫວານໆ ສົ້ມໆ. ລຸ້ນອີ່ຝົນບໍ່ນີ້? ແມ່ນ ລຸ້ນນ້ອງ ລຸ້ນນ້ອງເນາະ. ເຈົ້າຄ່ະ ມາເດີໄຂ່. ແຊບໆ ແຊ ບບໍ່ ກິນກັບຜັກເອີ ເນີ້ຍ ເອີຍ ມັກ ມັນ ຊີມແກງໜໍ່ໄມ້ກ່ອນ ຍັງທັນໄດ້ຊີມເລີຍ. ເຮັດແຕ່ຕຳຫຸ່ງນີ້ບໍ່ ຈະນະ. ແຊບເນາະ ຕຳຫຸ່ງ ໃນຕຳຄືເຂົາອັນຕ້ອຍອີກ. ແກງໜໍ່ໄມ້ກະແຊບໄປອີກແບບໜຶ່ງ ພີ່ນ້ອງ. ໃສ່ປາແດກນີ້. ກິນເຂົ້າອີ່ມເລີຍພີ່ນ້ອງເອີຍ ໜາວແລ້ວ ນ້ອງໃຈກະກຳລັງບຳລຸງໃຫ້ຢູ່. ຊື້ນົມໃຫ້ກິນ ເຈັບກະເພາະ ເອົານົມໃຫ້ກິນ ກິນເຂົ້າຕຳ ມັນເຈັບກະເພາະ ບຳລຸງເສ ກິນ. ເພິ່ນຂາຍໂກດເທົ່າໃດ? ສິບເທົ່າໃດ? 15 ພັນ. ພໍຕົວຂາຍເດ້. ບໍ່ຂາຍນົມນີ້ ຂາຍ ມີແຕ່ຂາຍນົມແຕ່ກະຊອຍ ມັນຈະງ່າຍເນາະ. ງ່າຍບໍ່? ງ່າຍເອົາມາຫັ້ນ. ເຄິ່ງຮ້ານກະບາງແຮງລະ ບາງແຮງລະ ຄືຢູ່ຫັ້ນ. ມາ ມາ ເອີ ໄປເອົາເອງ ນັ່ງນີ້ແຫຼະ. ໄວແທ້ເອື້ອຍ. ບໍ່ ມີເຮົານ້ອງນັ້ນແມ່ໄປຕົ້ມກິນ. ກິນເຂົ້າຫຼາຍ ກະເພາະນະ ມີແມ່ນແບບກິນເຂົ້າມີຕົງເວລາ. ກິນເຂົ້າບໍ່ຕົງເວລາ ກະເພາະມັນຕອບ. ໂອ້ ນີ້ພີ່ນ້ອງ ອັນນີ້ ໂຕນີ້ມັນຍັງບໍ່ຫ້າວ ໂຕນີ້ເພິ່ນກະເລີຍ ອໍ ໂຕຫ້າວແລ້ວເພິ່ນແກະເອົາມິດມາແລ້ວ. ໂຕນີ້ຍັງບໍ່ຫ້າວ ຍັງ ຍັງອ່ອນໆ ຍັງຂຽວໆ ກະມາກິນແບບນີ້ເອົາ. FC ຟັງເຂົ້າໃຈບໍ່ ສາວຜູ້ໄທວ່າຍັງບໍ່ຫ້າວ? ໂອ້ຍ ເພິ່ນຮູ້ຢູ່ເດີ ແບບວ່າ FC ສາວຜູ້ໄທກະ ຜູ້ໄທກະມີຫຼາຍຢູ່ເນາະ. ຜູ້ໄທແຖວ ກິນແທ້ແມ່ນ້ອງໃຈ ແຖວຝັ່ງນັ້ນ ຢູ່ເຮືອນເຮົາກິນ ເຮົາເຈັບກະເພາະ. ເຮັດນ້ຳຫວານເອີຍ. ເຮັດນ້ຳຫວານ ແຊບເລີຍ. ໃຫ້ເອື້ອຍເຈົ້າເຮັດ ຮອດຍາມວ່າງໆ ພາກັນມາເຮັດ. ແຊບ. ກິນ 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 ນະ ຄັກອີ່ຫຼີ. ໄປ ເຮົາກະຊິຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ ໃຫ້ນ້ອງໃຈພັກຜ່ອນ. ບ່າວຈ້ອຍກະຊິເດີນທາງກັບເດ້ 3 ໂມງແລ້ວ. 3 ໂມງແລ້ວ. ຄ່ອຍເລາະໆຖ່າຍເມືອເລີຍ. ໜາວໆແດ່ ເພາະວ່າ ໄວ ບໍ່ໄດ້ປະຕິເສດເລີຍເນາະ. ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ຝາກກົດໄລ້ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວຈ້ອຍ ສາວຜູ້ໄທ ແລ້ວກະນ້ອງໃຈ. ຝາກໄປຕິດຕາມທາງບ້ານຟ້າພ້ອມເດີພີ່ນ້ອງເດີ. ໃຫ້ຊົມໃຫ້ກຳລັງໃຈ ກົດແຊໃຫ້ພ້ອມ. ກົດແຊທາງບ້ານຫຼາຍເນາະ ບ້ານຟ້າ ຍັງບໍ່ໄດ້ເງິນຈັກງວດໃດ ບ້ານຟ້ານີ້ເດ້. ແມ່ນ ຈະໄດ້ເງິນມາ ຍັງບໍ່ໄດ້ຈັກກ້ອນເນາະ. ຂໍໃຫ້ອັນຍອດມັນເຂົ້າ ຂໍໃຫ້ເງິນມັນເຂົ້າພີ່ນ້ອງ ເພາະວ່າເປັນຄັ້ງແລກທົດລອງ ໂດຍໃຊ້ແອດມິນທາງເມືອງໄທພຸ້ນເດີພີ່ນ້ອງເອີຍ. ບ້ານຟ້າບ່າວຈ້ອຍນະ ໃສ່ພີ່ນ້ອງເປັນຄົນກອກ ກະທີ່ຢູ່ ແລ້ວກະເບີໂທລະສັບ ແລ້ວກະບັນຊີ ບັນຊີຢູ່ທາງເມືອງໄທໝົດເລີຍເນາະ. ແຕ່ວ່າຍັງບໍ່ຮູ້ວ່າຊິເຮັດຖືກຫຼືບໍ່. ຄັນເງິນເຂົ້າແລ້ວ ໄດ້ເອົາມາໃຫ້ນ້ອງໃຈນຳ ຄັນເງິນບໍ່ເຂົ້າແລ້ວ ເງິນກ້ອນແລກເນາະ. ຄັນບໍ່ເຂົ້າແລ້ວແລ້ວ ເອີຍ ອ້າຍກະ ຕ້ອງໄດ້ເຮັດໃໝ່ອີກ ແກ້ຂໍ້ມູນກັນໃໝ່ ອຶກກະທຶກລຶກນອງອີກ. ຄັນໄດ້ກໍ ໂອ້ ດີໃຈແລ້ວ. ຄັນໄດ້ກໍຖືວ່າຊິໄດ້ເງິນໃສ່ນ້ຳມັນລົດໄປຕໍ່ ລຸຍງານຕໍ່ເນາະ. ນະ ຂໍໃຫ້ອັນໂຊກດີ ເຮົາຂໍໃຫ້ໄດ້ເງິນຈາກບ້ານຟ້ານະພີ່ນ້ອງເນາະ. ເຮົາຫຼາຍໆແລ້ວຈະແຊບ ເຮົາມິດນັ້ນຊຶ ບໍ່ ເຮັດແບບມັນນີ້ເຮົາເລີຍ. ເອົາກ່ອນ ໂອເຄພີ່ນ້ອງ ຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ. ສະບາຍດີເດີ. ບາຍບາຍ.